ປູກເຂົ້າກ້ວຍໃໝ່ ສຸກສາລາ ເນາະ ສາວປ້ອນອັນຫຍັງແນ່ ກະຄືເຮົາແດ່. ອັນນັ້ນຢ່າມົວລະເບິ່ງ ທຳມະດາ ພວກກຸ່ມເພິ່ນນະ ຄົນໃດຄົນແບບ ໂອ້ ຈະໄດ້ຈົນລົງໄປສຸດເບິ່ງວ່າເພິ່ນ ຫົວໜ້າສັງເກດວ່າເຫັນເດັກນ້ອຍນ້ອງນ້ອຍ ເປັນແມ່ລູກເປັນຫ້າຄົນ. ເອົາເຕັມທີ່ເດີລູກເດີ ມື້ນີ້ນະ ພວກເຮົາບໍ່ຕ້ອງອາຍ ສະແດງຄວາມສາມາດອອກມາເດີລູກເດີ. ພໍ່ຊິອອກຂ່າວໃຫ້ເດີເນາະ ອອກຂ່າວ ອອກຂ່າວໃຫ້ເດີ ອອກໂທລະທັດເດີ ຂ່າວອອນລາຍ ໂທລະໂຄ່ງເນາະ ໄປຕຽມເບິ່ງເນາະ. ເກີ້ງ ໂອເຄບໍ່? ເຫັນນະ ເຫັນບໍ່? ຍິ້ມແດ່ເດີ ຍິ້ມແດ່. ເ ເຂົາລະຊິຢາ ວ່ານີ້ຈະຄະນະເປົ່າແຄນນະ ຕາຊົວແກ້ງນະຢາ ຕາເຈີເພື່ອຊິປູເສຍລະຊິເຮົາຢາ. ເຈົ້າຈະນັ້ນໄດ້ ເຈົ້ານີ້ຈັກຊິຍອມ ຄົນນ້ອງກູທໍລະຫາເອົາໄປແລ້ວລູກເດີ. ເດີ ຢາກຕິດຕາມຢູ່ ຢາກຊຽງເດີ ເຈົ້າປະຕູນາ ເຂົາກິນບໍ່ແທນເດີ ຕາຊິມາໄປເຈົ້າທີ່ຈີນມາຈັ່ງງອກກັນເດີ ຍ້ອນຢາກເຂົ້າເຕະມາຈົນສາຍເກັ່ງ ຖ້າເປີດອັນດັບທີ່ເຈົ້າ ຢ່າລືມກູທໍສົ່ງເສີມປະຕູນາ ຢ່າລືມປະຕູນາ ໄປລອງກັນເນາະ ເຈົ້າຕາຊິນາ ລອງກັນເນາະ ກູຊອນໄດ້ກໍຫາລະລູກ ແຕ່ກໍເລີຍປະຕູມີຕຸ້ງເຈົ້າເດີ. ຍອດກົດເຕະທີ່ປອດຕາ ຢ່ານີ້ ເຈົ້ານີ້ ເຈົ້າທີ່ມີປອດຈົນສາຍເກັ່ງເກີນດົນເດີ. ຢ່ານີ້ ເຂົາກໍຈົນເຊົາຊິເດີ ກູຖອດຄັນລາຍການເອົາຊື້ ເຂົາຈົນບໍ່ໄດ້ຕົງກັບປະຕູ ໂອໂຕເຮົາຢູ່ເກີ ກໍຊິກູສາກໍໄປສົ່ງເສີມກິດຈະກຳທ່ອງທ່ຽວເນາະ ໂອໂຕນັ້ນເດີ ກູເຊື່ອຕົວນີ້ມັນໝໍແລ້ວຊິ ກູສາກໍເຈົ້ານີ້ກໍຊິກໍເຊື່ອກັນເດີ ໂອໂຕນັ້ນເດີ. ອັນນີ້ມັນເຮັດຂອງປະເພນີຂອງຊົນເຜົ່າມົ້ງເນາະ ໂດຍສະເພາະແລ້ວພາກເໜືອເນາະ ຈະມີຜູ້ຍິງລາວສູງເນາະ ເຕັ້ນເກັ່ງຫຼາຍ ຫຼາຍທ່ານກໍຄົງຈະເຫັນຈະຊາບແລ້ວເນາະ. ອັນນີ້ກໍຂໍຊົມເຊີຍເດີ ອັນນີ້ຂໍຂອບໃຈ. ເຈົ້າ ບັນດາທ່ານ ກໍຖືວ່າ ແລ້ວທີນີ້ກໍອີງໃສ່ເນາະ ອັນນີ້ວັດທະນະທຳຂອງບັນດາເຜົ່າ ເຜົ່າມົ້ງເຮົານີ້ ປີໃໝ່ເນາະ ກ່ອນປີໃໝ່ເຮົາຕ້ອງມີການເນາະ ຕຳເຂົ້າປາປາ. ແລະສະນັ້ນ ໂດຍສືບທອດເນາະ ປະຫວັດຄວາມເປັນມາຂອງບັນດາເຜົ່າ ບຸນກິນຈຽວເຜົ່າມົ້ງ ແຕ່ກີ້ແຕ່ກ່ອນເນາະ ຊັ້ນຍາມບຸນກິນຈຽວເປັນບຸນພັກເນາະ ຊັ້ນເພິ່ນຕ້ອງມີບຸນຕຳເຂົ້າປາປາ ເພື່ອມາພັກມາຊຳມາຢູ່ມາກິນ ຊັ້ນໂຕນີ້ເປັນອັນຮູບການຂອງບັນດາເຜົ່າເຮົາ ເຄີຍນຳໃຊ້ສືບທອດກັນມາແຕ່ການນານ ຊັ້ນຂໍໂຕນີ້ມາເຮັດເພື່ອພິທີການໃຫ້ລູກໃຫ້ຫຼານ ບາງຄົນເຂົາເຈົ້າກໍຮູ້ແລ້ວ ສະໄໝນີ້ເຂົາວ່າ ໂອ້ ຕຳເຂົ້າປາປາແມ່ເປັນຈັ່ງໃດເນາະ ແລ້ວເອົາຕຳເຂົ້າປາປານີ້ຕຳເປັນຫົວເນາະ ແລະໂຕນີ້ມັນເປັນກິດຈະການທີ່ວ່າໃຫ້ລູກໃຫ້ຫຼານເນາະ ທີ່ລຸ້ນໃໝ່ໃຫຍ່ໃນລຸ້ນນີ້ ໃຫ້ເຂົາເຈົ້າຮັບຮູ້ວ່າ ໂອ້ ຂອງພໍ່ຂອງແມ່ເຮົາແຕ່ກີ້ແຕ່ກ່ອນມາ ເຂົ້າປາປາເຂົາຕຳແບບນີ້ ເຂົາເຮັດແບບນີ້ເນາະ ເຄື່ອງມືອຸປະກອນລ້ວນແຕ່ເປັນໄມ້ເນາະ ຕຳໄມ້ທ່ອນໃຫຍ່ ມາສັບເປັນອຸ້ມ ແລ້ວບາດນີ້ໃຊ້ຄ້ອນ ຄ້ອນນີ້ກໍເປັນຄ້ອນໄມ້ເນາະ ຕຳເອົາເນາະ ເພາະວ່າເຂົ້ານີ້ເວລາຕຳມັນໜຽວ ມັນຖືວ່າ ຊັ້ນກໍບັນດາພໍ່ແມ່ເຮົາໄດ້ຮັບຊົມເນາະ ເຮົາໄປຈຳເຮົານະວ່າ ຂະໜາດເປັນກູຕົວຢູ່ນະຢາ ຢູ່ວ່າຢ່າໃນຕົວເນາະ ຕົວລູກດ້ານດອງ ຈັບດອງ ດອງ ດອງຢາ ເຕັມ ດອງ ມົວເຈົ້າເຕົານີ້ເນາະ ປີເຈົ້າຂາເຈຍລູກດ້ານດອງ ຈຳເປັນຢູ່ອັນ ດອງເຈຍນີ້ ເຮົາຈະຢູ່ຈຸຍາຈະອີເລື່ອງຊິຈະອີຕົວກິລາຢູ່ທີ່ອອນເລື່ອງສັນຍາກໍຈຸລົງສະຕິກຸຈຸສະຕິມັນທີ່ຕົວເຕົາອີເລື່ອງຊິຈະຢູ່ໃນທີ່ມັນທີ່ຫຼໍ່ທີ່ເຮົາຈະລີນຳມາເປັນທີ່ຊິອອນເລື່ອງເນາະ ເປັນຕົວຢາເຫັນໄໝ ອັນນີ້ອີເຂົາເກສະແດງກໍຈະມີທຸກຢ່າງເລີຍ ເກຕົວຢາຊິຈະປອດວ່າເນຕົວຢານະ. ບັນດາທ່ານມາເຫັນຂັ້ນຕອນໃນການຜະລິດເນາະ ການຕຳເຂົ້າປາປານີ້ ກໍບໍ່ທຳມະດາເດ້ເນາະ ກວ່າມັນຊິແຫຼກຊິແລ້ວ ຊິໃຫ້ມັນສຳເລັດໃຫ້ເນາະ ຊິໄດ້ກິນແບບປະຢັດເດ້ ຈັ່ງຊີ້ໃນບ້ານເດ້ ມັນເຮັດຍາກຈັ່ງຊີ້ເນາະ. ເອົາກິນກັບນ້ຳຫົວເພິ່ນນາຍເນາະ ຕຳແລ້ວເອົາໄປຕາກໄວ້ເປັນກ້ອນ ແລ້ວກໍຈັ່ງປີ້ງເນາະ ປະມານນັ້ນແຫຼະ. ບັນດາທ່ານແຂກທີ່ມາຮ່ວມງານເນາະ ກະບໍ່ ຄັນບໍ່ຂ້ອງບໍ່ຄາ ບໍ່ຄາວຽກຫຼາຍ ກະຢູ່ອົບອຸ່ນນຳທີມງານທາງບ້ານນ້ຳຍາງເພີ່ມຕື່ມເນາະ ກະຍັງຈະມີພິທີບາສີສູ່ຂວັນອວຍພອນປີໃໝ່ເຊິ່ງກັນແລະກັນ ແລ້ວກະຈະມີໂຍນໝາກຄອນ ແລ້ວກະຮ່ວມມ່ວນຊື່ນ ແລ້ວກະທ່ຽວຊົມບັນຍາກາດພາບໂດຍລວມຂອງງານດັ່ງກ່າວນີ້ນະ. ຕ່າງຖືໂອກາດໄດ້ຢ້ຽມຢາມຖາມຂ່າວ ພົບປະສາມັກຄີ ເຊື່ອມສາຍສຳພັນ ຄວາມຮັກຄວາມແພງ ຈາກທີ່ມີມາແລ້ວ ກໍໃຫ້ນັບວັນຍິ່ງໆຂຶ້ນໄປຕື່ມເນາະ. ກໍປີນີ້ກໍພໍດີເປັນປີທ່ອງທ່ຽວລາວ ທ່ອງທ່ຽວແຂວງວຽງຈັນ ຄືທ່ອງທ່ຽວເມືອງທຸລະຄົມອີກເນາະ. ກໍເປັນການກະຕຸ້ນດຶງດູດການທ່ອງທ່ຽວ ກະຕຸ້ນເສດຖະກິດ ກະຈາຍລາຍໄດ້ສູ່ຊຸມຊົນ ພ້ອມທັງເປັນຂະບວນການຕ້ອນຮັບກອງປະຊຸມໃຫຍ່ສຳຄັນຂອງພັກ ໂດຍສະເພາະແມ່ນກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງທຸລະຄົມຄັ້ງທີ 8 ໃນຕໍ່ໜ້ານີ້ເນາະ ແລະກະວັນສຳຄັນອື່ນໆຂອງພັກຂອງຊາດອີກດ້ວຍ. ລະວັງເດີເນາະ ມັນໜຽວ ແລ້ວຢ້ານມັນປຶດອອກໄປນີ້ ມັນຊິຖືກ ມັນຊິອອກແລ້ວອອກ. ເອົາຕາມລະບົບເນາະ ເອົາສ່ຳໃດສ່ຳໜຶ່ງເນາະ ຄັນແລ້ວແລ້ວກະຍັງລາຍການອື່ນ. ຂອບໃຈຫຼາຍໆ ມາສະແດງໃຫ້ງານພວກເຮົາໄດ້ຮັບຊົມເນາະ ທ່ານ. ລະມັດລະວັງໜ້ອຍໜຶ່ງເດີເນາະ. ປານຜ່າຟືນກໍບໍ່ປານເນາະ ປານເອົາຂວນຜ່າຟືນເນາະ. ສົມພໍມັນແຊບເດ້ເນາະ ຂັ້ນຕອນມັນຜະລິດມັນກໍໃຊ້ເວລາ ມັນບໍ່ແມ່ນງ່າຍກວ່າຊິເປັນເຂົ້າປາປາທີ່ສຳເລັດຮູບເນາະ. ໃນບ້ານນີ້ ອັນນີ້ແມ່ນເຂົ້າຈ້າວຫຼືເຂົ້າໜຽວນີ້? ເຂົ້າໜຽວຫວາ? ຕ້ອງແມ່ນເຂົ້າໜຽວເນາະ ອ້າຍເນາະ. ໂອ້ ກະເນາະ ບັນດາທ່ານກະຊິບໍ່ຮູ້ວ່າແມ່ນເຂົ້າຈ້າວຫຼືເຂົ້າໜຽວ. ເພິ່ນເວົ້າແລ້ວແມ່ນເຂົ້າໜຽວເດີພີ່ນ້ອງເນາະ. ຕໍ່ໄປນີ້ຊິແມ່ນຂັ້ນຕອນການເກັບກູ້ເນາະ ຄືວ່າເອົາອອກຈາກຄົກເນາະ ກໍຊິແມ່ນຈັ່ງຊັ້ນເນາະ ເພາະວ່ານ້ອງຍິງເພິ່ນມາຊ່ວຍ ມີສ່ວນຮ່ວມນຳກັນ. ຫົວໜ້າກຸ່ມນາແພງເພິ່ນຖ່າຍໄວ້ລະອຽດເດ້ຂັ້ນຕອນເນາະ ເພາະວ່າເພິ່ນກໍຊິບໍ່ເຄີຍເຫັນລະອຽດປານນີ້ ຄືຫຼາຍທ່ານຊິບໍ່ເຄີຍເຫັນເນາະ. ບໍ່ວ່າເຮັດຫຍັງ ຜູ້ຍິງຜູ້ຊາຍກໍຕ້ອງໄດ້ເຮັດນຳກັນ ມີສ່ວນຮ່ວມນຳກັນເນາະ. ສັດທັງປວງເພິ່ນວ່າ ຂາດຍິງໂລກສະຫຼາຍ ຂາດຊາຍໂລກດຳມອດ ອັນນີ້ແມ່ນແທ້ໆເດ້ເນາະ. ເຮັດຫຍັງກໍເຮັດນຳກັນ ເຮັດຊ່ວຍກັນ ຄຽງບ່າຄຽງໄຫຼ່ກັບເພດຊາຍ ເພດຍິງ. ໂອ້ ຕອນເອົາອອກນີ້ກໍບໍ່ທຳມະດາ. ພາກສ່ວນອັນພາຂວັນເນາະ ຕຽມເດີ ໝໍພອນອີ່ຫຍັງຕ່າງໆ ທາງສາສະໜາ ທາງຮີດທາງຄອງ ຈັດແຈງເລີຍເນາະ ຕຽມພາຂວັນ. ຈາກນີ້ ພາຍຫຼັງເພິ່ນເກັບກູ້ ຫຼືວ່າສຳເລັດຂັ້ນຕອນໃນການຕຳເຂົ້າປະປານີ້ ພວກເຮົາຈະກ້າວເຂົ້າສູ່ບາສີສູ່ຂວັນ ເພາະວ່າເວລານີ້ພໍດີ 12 ໂມງຕົງ ພີ່ນ້ອງເນາະ 12 ໂມງຕົງເລີຍ.